ເຈົ້າ ລົດແກ້ວ ອິນທະກຸມານ ໂດຍ ນັກກິລາແລ່ນລານທີມຊາດລາວ. ໂອເຄ ຢາກໃຫ້ເລົ່າກ່ຽວກັບຊີວິດເນາະ ກ່ອນທີ່ເຮົາຊິມາແລ່ນນີ້ໜ້ອຍໜຶ່ງ ວ່າແຕ່ກີ້ເຮົາເຮັດອີ່ຫຍັງຫຍັງຊີ້. ໂດຍ ກ່ອນຊິມາແລ່ນກໍຄືເປັນເດັກທີ່ເຂົາຈະເອີ້ນວ່າຢູ່ເຂດຫ່າງໄກສອກຫຼີກແດ່ໜ້ອຍໜຶ່ງ ຄືວ່າຢູ່ບ້ານນອກວ່າຊັ້ນຊະ. ແລ້ວ ຢູ່ໃສຫັ້ນ? ຢູ່ ຢູ່ໂຊໂລໃຫຍ່. ໂຊໂລໃຫຍ່. ໂດຍ ຢູ່ແຄມນ້ຳເຊໂດນ. ໂອ້ ໂດຍ ໃສວະ? ໄປຈັ່ງໃດລະ ເຮົາຄືຄ່ອຍເຂົ້າມາວົງການແລ່ນໄດ້? ເລີ່ມຕົ້ນທຳອິດກໍຄືຕອນຮຽນຢູ່ ມ.ປາຍ ມັດທະຍົມ ມ.ປາຍ ແມ່ນຕອນຢູ່ ມ.5 ຕອນນັ້ນມີຮຽນວິຊາພະລະ. ໂດຍ ແລະ ບັງເອີນວ່າຄູພະລະໂຮງຮຽນນັ້ນແມ່ນເນັ້ນໃສ່ແຕ່ກິລາແລ່ນ. ພະລະມັນຈະຮຽນລວມເລີຍ ເຕະບານ ຕີບານຫຍັງຕ່າງໆ ແຕ່ເພິ່ນເນັ້ນໜັກຄືແລ່ນລານ. ໂອເຄ ໂດຍ ໂອເຄ ອີກຈຸດໜຶ່ງກໍຄືວ່າມັນມີກິລາທົ່ວແຂວງ ແລ້ວເພິ່ນໄປເລືອກເອົາຕົວແທນຂອງເມືອງ ແຕ່ລະເມືອງມາແຂ່ງກັນ. ຄືຕົວນ້ອງເອງນີ້ແມ່ນ ໂດຍ ຕົວແທນຂອງເມືອງຊະນະສົມບູນມາແຂ່ງທົ່ວແຂວງຢູ່ຈຳປາສັກ ແລະ ຢູ່ສະຖານທີ່ແຫ່ງນີ້ກໍຄືເມືອງປາກເຊ. ສະໜາມກິລາແຫ່ງນີ້ແຫຼະທີ່ເຄີຍຈຸດປະກາຍໃຫ້ກາຍມາເປັນນັກແລ່ນຈົນເຖິງປັດຈຸບັນນີ້. ແລ້ວຕອນນັ້ນເຮົາໄດ້ທີເທົ່າໃດ? ແລ່ນລາຍການທຳອິດເລີຍ ແລ່ນ 1500 ແມັດ ແມ່ນໄດ້ທີ 2 ໄດ້ຫຼຽນເງິນ. ໂອ້ ລາຍການທຳອິດກໍໄດ້ຫຼຽນເງິນເລີຍ. ແມ່ນແລ້ວ. ສຸດຍອດ ສຸດຍອດ ຮູ້ເລີຍວ່າຕົວເອງມີແວວແລ້ວ. ແມ່ນ ເພາະວ່າເປັນລາຍການທຳອິດ ແລ້ວກໍຄັ້ງທຳອິດທີ່ແລ່ນແລ້ວມັນໄດ້ ຄືປະສົບຜົນສຳເລັດໃນຂັ້ນໃດຂັ້ນໜຶ່ງແລ້ວ. ຫຼັງຈາກນັ້ນປະມານ 5 ເດືອນ ແມ່ນມີກິລາມັດທະຍົມສຶກສາ ຫຼືວ່າກິລາໂຮງຮຽນນີ້ແຫຼະ ທົ່ວປະເທດເລີຍ. ໂດຍ ແລະ ຕົວນ້ອງເອງນີ້ໄດ້ຖືກຄັດເອົາ ແລ້ວກໍໝູ່ຄົນອື່ນໆແດ່ໄປແຂ່ງ ຄືເອົານັກຮຽນໃນທົ່ວປະເທດຂອງແຕ່ລະແຂວງມາແຂ່ງຂັນກັນ ຄືໄປແຂ່ງຂັນຢູ່ສະຫວັນນະເຂດ. ໂດຍ ແລ້ວໄດ້ສອງຫຼຽນຄຳ ໜຶ່ງຫຼຽນເງິນ ຈາກການແລ່ນ 1500 ແມັດ 3000 ແມັດ ແລ້ວກໍ 5000 ແມັດ. ສາມລາຍການເນາະ. ສາມລາຍການ ເກືອບໄດ້ສາມຫຼຽນຄຳ. ໂອ້ ສຸດຍອດເລີຍ. ໂດຍ ໂຕນັ້ນຄືມັນເປັນໂຕບົ່ງບອກວ່າ ອັນນີ້ແມ່ນຈຸດແຂງຂອງເຮົາແລ້ວ ມາຖືກທາງແລ້ວ. ໜ້າຈະເປັນທາງຂອງເຮົາແລ້ວ. ໂດຍ ທ້າຍປີ 2017 ກໍຄືໄປແຂ່ງຂັນກິລາແຫ່ງຊາດ ໂດຍ ຢູ່ທີ່ຫຼວງພະບາງ ໂດຍ ຫຼືວ່າຫຼວງພະບາງເກມ. ດ້ວຍຄວາມທີ່ວ່າເຮົາຍັງເປັນນ້ອງໃໝ່ ຍັງຮຽນຢູ່ມັດທະຍົມຢູ່ ຕອນນັ້ນອາຍຸປະມານ 16 ປີ. ໂດຍ ໄປແຂ່ງຂັນ ແລະ ກໍໄດ້ຕິດອັນດັບທີ 3 ຄືໄດ້ຫຼຽນທອງກິລາແຫ່ງຊາດຄັ້ງທຳອິດຂອງຕົວເອງເລີຍ. ວ້າວ ສຸດຍອດ. ບັດນີ້ຫົນທາງເຂົ້າສູ່ທີມຊາດ ບັດນີ້ໄປຈັ່ງໃດມາຈັ່ງໃດຄ່ອຍໄດ້ເຂົ້າທີມຊາດ? ຈາກຜົນງານທີ່ເຮົາສ້າງມາກໍຄືຫຼາຍໆລາຍການ ແລະ ລາຍການສຸດທ້າຍທີ່ຈະກ້າວໄປເຖິງທີມຊາດ ກໍຄືມັນມີວັນຄົບຮອບກິລາລາວຢູ່ທີ່ແຂວງຄຳມ່ວນ ຫ່າງຈາກກິລາແຫ່ງຊາດປະມານ 5 ເດືອນ ແລ້ວໄດ້ຫຼຽນຄຳ ໄດ້ຫຼຽນຄຳ ກໍເພິ່ນກໍເບິ່ງຫຼາຍໆຜົນງານເຮົາມາ ແລະ ບັງເອີນວ່າທ້າຍຂອງປີນັ້ນຫັ້ນ ບ້ານເຮົາ ຫຼືວ່າປະເທດລາວເຮົາເປັນເຈົ້າພາບຈັດງານມະຫະກຳກິລາມະຫາໄລອາຊຽນ 11 ປະເທດນີ້ແຫຼະເຂົ້າມາຮ່ວມ ແຕ່ຢູ່ໃນລະດັບມະຫາໄລ ໃນທ້າຍປີ 2012 ຫັ້ນ ກໍເລີຍເພິ່ນເອີ້ນໂຕຂຶ້ນໄປເກັບໂຕຢູ່ນະຄອນຫຼວງວຽງຈັນ ແລ້ວກະລົງເປັນຕົວແທນໃຫ້ແກ່ບ້ານເຮົາ ຄືປະເທດລາວ ແລ້ວໄປແຂ່ງຂັນແລ່ນ ຄືຕອນນັ້ນຫຼິ້ນຢູ່ສາມລາຍການ 1500 ແມັດ 10000 ແມັດ 5000 ແມັດ ແລ້ວກະໄດ້ຫຼຽນທອງແດງ. ໂດຍເພິ່ນກະເຫັນຜົນງານນະ ຕອນນັ້ນກະຄືໄດ້ບັນຈຸເປັນທີມຊາດທ້າຍປີ 2012 ມາຈົນຮອດປັດຈຸບັນນີ້. ໂອ້ ໂດຍ ຟັງເບິ່ງແລ້ວຄືຫົນທາງມັນ ຄືມັນງ່າຍເນາະ ຄືລົດແກ້ວນີ້ໄປແຂ່ງລາຍການໃດຫັ້ນນະ ຈະຕ້ອງໄດ້ລາງວັນຕະຫຼອດຈັ່ງຊີ້. ເຄີຍມີລາຍການໃດທີ່ໄປແຂ່ງແລ້ວບໍ່ໄດ້ບໍ່? ກະມີຢູ່ ແຕ່ເປັນລາຍການໃຫຍ່ໆ ຄືລາຍການລະດັບອາຊີເລີຍເດ້. ກໍຄືຫຼັງຈາກເຮົາເຂົ້າທີມຊາດແລ້ວ. ໂດຍ ຫຼັງຈາກທີ່ເຮົາເຂົ້າທີມຊາດແລ້ວ ເພາະວ່າບາງລາຍການຄືຊິງແຊມອາຊີ ຕອນນັ້ນແມ່ນໄປແຂ່ງຢູ່ປະເທດອິນເດຍ ມີ 50 ປະເທດບໍ ຫຼື 40 ປາຍປະເທດໄປຮ່ວມແຂ່ງຂັນ. ຖ້າທຽບໃສ່ລະດັບເຂົາເຈົ້າແລ້ວແມ່ນເຮົາແມ່ນຢູ່ປາຍແຖວ ແຕ່ເຮົາກໍໄປເພາະວ່າຢາກໃຫ້ມີຊື່ເຂົ້າຮ່ວມວ່າ ປະເທດລາວກໍມາເຂົ້າຮ່ວມໃນລາຍການນີ້. ໂດຍ ໄປໂຕນັ້ນກໍບໍ່ໄດ້ ແຕ່ໄດ້ພຽງສະຖິຕິກັບມາ ຄືສະຖິຕິທີ່ດີກວ່າເກົ່າ. ແລ້ວກໍຄືໄປແຂ່ງຂັນລາຍການເອຊຽນເກມ ກໍຄືລາຍການໃຫຍ່ໆຂອງທະວີບອາຊີເຮົາເລີຍ. ເຮົາກໍບໍ່ໄດ້ຫຼຽນ ແຕ່ກໍໄປເຂົ້າຮ່ວມນຳເພິ່ນ ເພາະວ່າທຸກໆປະເທດຕ້ອງໄດ້ເຂົ້າຮ່ວມ. ໂດຍ ຫົນທາງບໍ່ໄດ້ໂລຍດ້ວຍກີບກຸຫຼາບຕະຫຼອດດອກເນາະ ແຕ່ວ່າເຖິງວ່າເຮົາຊິບໍ່ໄດ້ ແນ່ນອນເຮົາໄດ້ປະສົບການເນາະ. ແຕ່ເປັນທີມຊາດຫັ້ນນະ ແມ່ນຕອນເຮົາທີ່ຍັງຮຽນຢູ່ແມ່ນຕົວະ? ໂດຍ ຍັງຮຽນຢູ່ ມ.ປາຍ. ມ.ປາຍເລີຍ. ແລະ ເລື່ອງການຮຽນເຮົາເດ ເຮົາເປັນນັກຮຽນແບບວ່າຢູ່ໃນເກດໃດ? ສະເລ່ຍກາງ ດີ ອ່ອນ? ເອົາ ຖ້າຈັດອັນດັບໜຶ່ງໃນຫ້າຂອງຫ້ອງແມ່ນມີຊື່ເດ້. ວ້າວ ເຖິງຂັ້ນວ່າ ອ່ອນຫຼາຍ ຫຼືວ່າເກັ່ງຫຼາຍ. ໂອ້ ໜຶ່ງໃນຫ້າ ຖືວ່າບໍ່ໄດ້ທຳມະດາເລີຍເນາະ. ບາດນີ້ວິຊາທີ່ເຮົາມັກເດ ເຮົາມັກຫຍັງ? ວິຊາມັກນີ້ສ່ວນຫຼາຍແມ່ນກ່ຽວກັບສິ່ງແວດລ້ອມ. ສິ່ງແວດລ້ອມ. ສິ່ງແວດລ້ອມ ໂດຍມັກກ່ຽວກັບການອະນຸລັກອີ່ຫຍັງຫຼາຍກວ່າ. ວ້າວ ວ້າວ. ສິ່ງແວດລ້ອມ ມັກສຸດໃຈ. ໂອເຄ ໂອເຄ. ແບ່ງເວລາຈັ່ງໃດ ເອົາເວລາໃດໄປສອບ ເອົາເວລາໃດໄປຮຽນ? ສຳລັບໂຕນ້ອງເອງນີ້ແມ່ນຮຽນສອງພາກ ຄືຮຽນພາກທົ່ວໄປຄືເປັນວິຊາຫຼັກຂອງເຮົາ ແລ້ວກໍຮຽນເສີມກໍຄືຮຽນພາສາອັງກິດ. ອໍ ໂດຍ ແຕ່ສຳລັບຊ່ວງ ມ.ປາຍ ຍອມຮັບໄດ້ວ່າຂີ້ຄ້ານຮຽນ ເພາະວ່າເຮົາຍັງເປັນເດັກນ້ອຍຢູ່ນະ ບໍ່ຮູ້ວ່າຊິໄປທາງໃດດີ ຊິໄປທາງໃດດີ ຍັງ ເປັນຊ່ວງທົດລອງເນາະ. ຍັງຄວບຄຸມຊີວິດຕົວເອງບໍ່ໄດ້ ຍັງຄອນໂທຣຕົວເອງບໍ່ໄດ້. ແຕ່ສຳລັບຫຼັງຈາກຈົບມັດທະຍົມປຶບ ແມ່ນເລີ່ມເຂົ້າມະຫາໄລ ກໍເລີ່ມອາຍຸຫຼາຍຂຶ້ນ ກໍເລີ່ມຄອນໂທຣຕົວເອງໄດ້ແລ້ວ. ກໍເຮົາເຮັດຫຼາຍອັນກວ່າຄົນອື່ນ ເຮົາກໍຕ້ອງໃຊ້ຄວາມພະຍາຍາມຫຼາຍກວ່າຄົນອື່ນ. ຍອມຮັບວ່າມັນໜັກ ແຕ່ກໍເຮັດ ເພາະວ່າຈາກເດັກບ້ານນອກນີ້ນະ ລະເຮົາໄດ້ເຂົ້າໄປຢູ່ໃນເມືອງ ຄືໄປຢູ່ເມືອງນະຄອນຫຼວງວຽງຈັນນະ ຄິດໄດ້ວ່າເຮົາຊິເຮັດຈັ່ງໃດ ນອກຈາກວ່າເຮົາມາຢູ່ໃນເມືອງໃຫຍ່ແລ້ວ ເຮົາຊິພັດທະນາຕົວເອງໃຫ້ມັນສົມກັບວ່າເຮົາມາຢູ່ໃນເມືອງໃຫຍ່. ນອກຈາກຫຼິ້ນກິລາເກັ່ງ ອັນອື່ນເຮົາກໍຕ້ອງໄປໃຫ້ມັນທັນໝູ່. ເປັນຕົວຢ່າງທີ່ດີຫຼາຍເນາະ ເພາະວ່າຫຼາຍຄົນເນາະ ບາງຄົນເຂົ້າໄປໃນເມືອງຫຼົງແສງສີສຽງອີ່ຫຍັງຊີ້ນະ ແຕ່ວ່ານີ້ມີເປົ້າໝາຍເນາະ ໂດຍ ຢາກພັດທະນາຕົວເອງໃຫ້ດີຂຶ້ນເລື້ອຍໆ ຖືວ່າສຸດຍອດເລີຍເນາະ. ເວົ້າເລື່ອງພາສາອັງກິດເມື່ອກີ້ ຍິງມາໜ້ອຍໜຶ່ງວ່າໄປຮຽນພາສາອັງກິດເນາະ ເປັນຫຍັງເຮົາຄືຢາກໄປຮຽນພາສາອັງກິດ? ປະສົບການຕົວຈິງເລີຍກໍຄື ຕອນທີ່ຍັງກືກພາສາອັງກິດຢູ່ວ່າຊັ້ນ ໄປຕ່າງປະເທດ ຄືຕອນໄປອິນເດຍຫັ້ນແຫຼະ ເຮົາບໍ່ໄດ້ຫຍັງເລີຍນະ ໂຊກດີແຕ່ວ່າໄປນຳກຸ່ມນັກກິລາ ເພິ່ນກໍຊ່ວຍເຫຼືອເຮົາ ເພາະວ່າເຂົາເຈົ້າໄດ້ພາສາອັງກິດ ແລ້ວເຂົາເຈົ້າກໍສື່ສານຕໍ່ຫັ້ນນະ ຮູ້ສຶກວ່າ ໂອ້ ເຮົາມັນດ້ອຍຫຼາຍເນາະ ເພາະວ່າໄປໃນເວທີສາກົນ ເຮົາຕ້ອງໄດ້ໃຊ້ ຈຳເປັນຫຼາຍ ບໍ່ສະເພາະແຕ່ເລື່ອງກິລາ ເລື່ອງອື່ນໆກໍຈຳເປັນຕ້ອງໄດ້ໃຊ້. ຫຼັງຈາກນັ້ນກັບມາກໍຕັດສິນໃຈເລີຍວ່າ ເຮົາຕ້ອງໄປຮຽນ ຕ້ອງໄດ້ເສຍສະຫຼະເວລາ ຢ່າງໜ້ອຍໆກໍຕ້ອງຮູ້ແຫຼະ ໄປວ່າເຂົາເວົ້າຫຍັງມາ. ໂອເຄ ວ່າຟັງໄວ້ເດີ ພາສາອັງກິດສຳຄັນເນາະ ຕ້ອງຕັ້ງໃຈຮຽນພາສາອັງກິດ. ສຳຄັນຫຼາຍ. ຫຼັງຈາກເຮົາຮຽນພາສາອັງກິດແລ້ວ ມັນເຮັດໃຫ້ເຮົາມີໂອກາດຫຼາຍກວ່ານັກກິລາຜູ້ທີ່ເວົ້າພາສາອັງກິດບໍ່ໄດ້ບໍ່? ແມ່ນ ແນ່ນອນເລີຍ ຕອບ 100% ວ່າມີໂອກາດຫຼາຍ. ເຄີຍມີເທື່ອໜຶ່ງທີ່ເດີນທາງໄປແຂ່ງຂັນຢູ່ຕ່າງປະເທດ ໄປຄົນດຽວ ເພິ່ນສົ່ງໄປ ຄືໄປຈີນ. ສຳຄັນຫຼາຍ ເພາະວ່າໄປເລື່ອງຂຶ້ນຍົງອີ່ຫຍັງຕ່າງໆ ປະກາດອອກມາກໍເປັນພາສາອັງກິດໝົດ. ໄປປຸບ ໄປຢູ່ພຸ້ນນະ ເຮົາຕ້ອງໄດ້ໄປເຂົ້າປະຊຸມລວມເຕັກນິກ ປຶກສາຫາລືກັນວ່າມື້ໃດເຮົາແຂ່ງແທ້ ມື້ໃດສຳຮອງອີ່ຫຍັງນີ້ນະ. ອີກຢ່າງໜຶ່ງກໍຄືວ່າ ເຮົາໄປໃນລະດັບນັ້ນ ພາສາອັງກິດຊ່ວຍສື່ສານ ເຮົາຈະໄດ້ໝູ່ຫຼາຍ ໝູ່ນັກກິລາ ແລະກະທັງ FC ຂອບຂ້າງສະໜາມ ຜູ້ໃດແລ່ນເຂົ້າຕາເພິ່ນ ເພິ່ນກໍມາຂໍລາຍເຊັນໂລດໃດ໋ ມາຂໍຖ່າຍຮູບນຳພ້ອມ ໂດຍກະຖາມແລກປ່ຽນເຟສບຸກອີ່ຫຍັງກັນ ໂດຍ ແລະກະເຄີຍຖືກສົ່ງໄປຝຶກອົບຮົມຢູ່ສິງກະໂປ ກ່ຽວກັບໂບລິງ. ຄອສນັ້ນແມ່ນໃຊ້ພາສາອັງກິດໝົດ. ໂບລິງນີ້ແມ່ນໂຕມາເສີມ ສົ່ງເຮົາໄປຮຽນ. ໂບລິງໂຕນີ້ສົ່ງໄປຮຽນ ກັບມາແມ່ນມາສອນຄົນພິການ ເປັນໄດ້ເຊີຕິຟິເຄດຫຍັງມາຄັກແນ່. ໂອ້ ໂດຍ ວ້າວ ມາປຽບທຽບຊີວິດໜ້ອຍໜຶ່ງເນາະວ່າ ກ່ອນທີ່ເຮົາເຂົ້າສູ່ວົງການແລ່ນກັບຫຼັງຈາກເຮົາເຂົ້າສູ່ວົງການແລ່ນມາໄດ້ຈັກປີລະ? ປະມານ 8 ປີ. ບັດນີ້ປຽບທຽບກ່ອນກັບຫຼັງນີ້ ຊີວິດເຮົາປ່ຽນໄປຫຼາຍບໍ່? ປ່ຽນໄປຫຼາຍ ເພາະວ່າກ່ອນເຂົ້າມາວົງການແລ່ນກໍຄືຢູ່ເຂດຫ່າງໄກສອກຫຼີກໜ້ອຍໜຶ່ງເນາະ ແລະຫຼັງຈາກທີ່ວ່າກ້າວເຂົ້າມາໃນວົງການແລ່ນ ຊີວິດເຮົາກໍປ່ຽນແປງຂຶ້ນໄປເລື້ອຍໆ ຄືວ່າ ຄືເຮົາຂຶ້ນຂັ້ນໄດແຫຼະ ມັນຂຶ້ນໄປເທື່ອລະຂັ້ນລະຂັ້ນ ມັນເຮັດໃຫ້ເຮົາໄດ້ໄປໄກຫຼາຍ ຄືວ່າໄປສູ່ຄວາມຈະເລີນ ບໍ່ວ່າຈະເລີນທາງສັງຄົມ ແລະທາງດ້ານຈິດໃຈ ກໍຄືເຮົາໄດ້ໄປຢູ່ໃນເມືອງ ໂດຍ ແລະເຮັດໃຫ້ຊີວິດມີການປ່ຽນແປງ ໄດ້ຮັບໂອກາດຫຼາຍໆຢ່າງ ບໍ່ວ່າຈະເປັນການສຶກສາ ໄປຕ່າງປະເທດ ໂນ້ນນີ້ນັ້ນ ໂດຍ ຕະຫຼອດຫຼາຍໆອັນ. ໂດຍ ພັດທະນາຕົວເອງທຸກດ້ານເລີຍ. ຟັງເບິ່ງລະ ລົດແກ້ວນີ້ ຊີວິດຄືຊິມີແຕ່ການແລ່ນກັບການຮຽນເນາະ. ບັດນີ້ນອກຈາກສອງຢ່າງນີ້ເດ ມີຄວາມສົນໃຈດ້ານອື່ນອີກບໍ່? ນອກຈາກການແລ່ນ ແລະ ຮຽນອີກ ນ້ອງຍັງມີຄວາມສົນໃຈດ້ານອື່ນ ຄືວ່າຊ່ວຍເຫຼືອສັງຄົມ. ປັດຈຸບັນນີ້ນ້ອງກຳລັງເຮັດໂຄງການຢູ່ ເປັນໂຄງການນ້ອຍໆ ແຕ່ວ່າມີຄົນເພິ່ນອອກໜ້າມາກ່ອນແລ້ວ ລະດົມທຶນມາກ່ອນແລ້ວ ໂດຍ ແຕ່ນ້ອງກໍພຽງໃຊ້ຈຸດແຂງຂອງນ້ອງ ກໍຄືວ່ານ້ອງເປັນນັກກິລາ ແລະ ຄ່ອນຂ້າງວ່າຄົນໃນສັງຄົມໃຫ້ຄວາມສົນໃຈໜ້ອຍໜຶ່ງ ເພາະວ່າເຮົາເປັນນັກກິລາແລ່ນສ້າງຊື່ສຽງໃຫ້ແກ່ປະເທດຊາດວ່າ ໂດຍ ຄືນັບແຕ່ຕົ້ນປີ 2018 ຈົນໄປກວ່າຮອດໃສບໍ່ຮູ້ ຮູ້ແຕ່ວ່າຈົນສຳເລັດໂຄງການ ຄືນ້ອງຈະຫັກເງິນ 10% ຂອງເງິນລາງວັນທີ່ນ້ອງໄປແຂ່ງຂັນແຕ່ລະລາຍການຕ່າງໆ. ຖ້ານ້ອງຕິດໜຶ່ງໃນສາມນີ້ ຈະຫັກ 10% ຂອງເງິນລາງວັນຫັ້ນ ໂດຍ ບໍລິຈາກສົມທົບທຶນສ້າງໂຮງຮຽນຢູ່ໂຮງຮຽນ ມຊ ບ້ານກັດ ຢູ່ເມືອງໄຊ ແຂວງອຸດົມໄຊ. ເຊິ່ງປັດຈຸບັນນີ້ເງິນທີ່ເພິ່ນຕ້ອງການຈາກ 100% ແມ່ນ 300 ລ້ານເນາະ. ປັດຈຸບັນນີ້ຍັງໜ້ອຍໜຶ່ງຈະຮອດ 100 ລ້ານ ກໍຄືຍັງບໍ່ທັນໄດ້ເຄິ່ງທາງເທື່ອຫັ້ນນະ. ວ້າວ ຕົບມືສຳລັບດວງແກ້ວແດ່ເນາະ. ມີຄວາມຄິດຊ່ວຍເຫຼືອສັງຄົມ. ໂດຍ ບໍລິຈາກມານີ້ໄດ້ສາມຄັ້ງ ເປັນເທື່ອທີສາມແລ້ວ ກໍຊິ ຫັກຄ່ອຍໆ ຄ່າໂຕໄປສາມຄັ້ງແລ້ວເນາະ. ແມ່ນ ກໍຊິຄ່ອຍຫັກໆໄປເລື້ອຍໆ ເພາະວ່າກໍຢາກເປັນກະບອກສຽງໜຶ່ງໃຫ້ເພິ່ນ ເພາະວ່າຄົນໃນສັງຄົມນີ້ ເຮົາບໍ່ຈຳເປັນຕ້ອງວ່າຊິຮັ່ງຫຼືຊິລວຍ ຊິທຸກຊິຍາກ ເຮົາໃຫ້ສ່ຳທີ່ເຮົາໃຫ້ໄດ້ ຢ່າຂູດຮີດຕົວເອງວ່າຊີ້ຊະ. ໂດຍ ສຸດຍອດ ເປັນແນວຄວາມຄິດທີ່ດີຫຼາຍເນາະ. ອັນນີ້ຈະພະຍາຍາມຫັກຄ່າໂຕຄືກັນເນາະ. ດຽວລາຍການອອກໄປເນາະ ມີສະປອນເຊີສະໜັບສະໜູນມາ ດຽວເຮົາຊິຫັກຄ່າໂຕ. ໂດຍ ຄຳຖາມສຸດທ້າຍເນາະ ຢາກຖາມລົດແກ້ວວ່າ ເປົ້າໝາຍໃນອະນາຄົດຂອງເຮົາເດ ມີແຜນຊິສືບຕໍ່ເຮັດຫຍັງແດ່ໃນອະນາຄົດ? ໂດຍ ສຳລັບເປົ້າໝາຍໃນອະນາຄົດ ກໍຄືມື້ນີ້ເຮົາເວົ້າເລື່ອງແລ່ນກັນເນາະ ກໍຍັງຢາກສືບຕໍ່ແລ່ນໄປເລື້ອຍໆ ແລ້ວກໍພັດທະນາສີມືໄປເລື້ອຍໆ ເພາະວ່າຍັງຢາກສ້າງຊື່ສຽງໃຫ້ແກ່ປະເທດຊາດບ້ານເມືອງຢູ່. ແຕ່ສຳລັບວິຊາຊີບກໍຄືຮຽນຈົບແລ້ວ ກໍຢາກເຂົ້າບັນຈຸເປັນລັດຖະກອນບໍ ຫຼືຕາມສຳນັກງານອົງການຂອງລັດ. ໂດຍ ແລະ ຫຼັງຈາກນັ້ນ ພາຍໃນ 1 ຫຼື 2 ປີໃນຕໍ່ໜ້ານີ້ ຢາກໄປຮຽນຕໍ່. ໂດຍ ດ້ານໃດເນາະ? ຢາກໄປຮຽນຕໍ່ແມ່ນດ້ານທີ່ຮຽນຈົບມາ ກໍຄືວ່າທ່ອງທ່ຽວ ເປັນ ໂດຍ ການຈັດການການທ່ອງທ່ຽວບໍ ຫຼືວ່າຖ້າມັນມີຕົວອື່ນທີ່ມັນລິງກັນກໍໄປໄດ້ເນາະ. ໂດຍ ໄປຮຽນຕໍ່ໂທຢູ່. ໂດຍ ເພື່ອເປັນການພັດທະນາຕົວເອງໄປໃນໂຕ ແລ້ວກໍພັດທະນາຊັບພະຍາກອນມະນຸດຂອງບ້ານເຮົາ. ໂດຍ ເຖິງວ່າບໍ່ໄດ້ຫຍັງຫຼາຍ ກໍຄືພັດທະນາຕົວເອງ. ໂດຍ ທ້າຍແລ້ວຢາກໃຫ້ລົດແກ້ວນີ້ຝາກຜົນງານແດ່ເນາະ ຕອນນີ້ເຮັດຫຍັງຢູ່ໃສ ໃຜຢາກຕິດຕາມລົດແກ້ວເນາະ ຕິດຕາມໄດ້ຢູ່ໃສເນາະ? ໂດຍ ປັດຈຸບັນນີ້ແມ່ນອາໄສຢູ່ວຽງຈັນ. ໂດຍ ເພາະວ່າຍັງສືບຕໍ່ຮຽນພາສາອັງກິດໃຫ້ມັນຈົບຢູ່ ອີກ 3 ເດືອນຂ້າງໜ້າຄິດວ່າຈະຈົບ. ແລ້ວກຳລັງເປັນອາສາສະໝັກຢູ່ພະແນກສຶກສານະຄອນຫຼວງ. ແລ້ວກະບາງເທື່ອເສົາອາທິດກະໄປເປັນຟຣີແລນບໍ ໄປແປພາສາຊ່ວຍອັນນັ້ນອັນນີ້. ຝາກຕິດຕາມເຟສບຸກ. ປັດຈຸບັນນີ້ເຟສບຸກຍັງໝູ່ຍັງບໍ່ທັນເຕັມເດີ. ຢາກໄປຟອລໂລ ຫຼືວ່າຢາກໄປເພີ່ມໝູ່ກໍເພີ່ມໄດ້ ເພາະວ່າບໍ່ມີການຍິງແນ່ນອນ ເພາະວ່າໝູ່ຍັງຫຼາຍຢູ່ປະມານ 2000 ພຸ້ນແຫຼະ ທີ່ຈະຮັບເຂົ້າມາ ຖ້າໃຜມາກ່ອນກໍຮັບກ່ອນ. ໂດຍ ດຽວຊິຂຶ້ນເຟສບຸກຂອງລົດແກ້ວໃຫ້ເນາະ ຢູ່ເທິງ. ໂດຍ ສຳລັບມື້ນີ້ຂອບໃຈລົດແກ້ວຫຼາຍໆເນາະ ມາໃຫ້ສຳພາດ. ໂດຍ ຂອບໃຈຫຼາຍ. ບາຍບາຍ ພົບກັນໃໝ່ເນາະ.